ເປັນຄັ້ງທຳອິດທີ່ຄອບຄົວຊາວລາວທັງແປດຄົນ ຈາກເມືອງຊະນະສົມບູນ ແຂວງຈຳປາສັກ ຖືກຊ່ວຍໃຫ້ເປັນອິດສະຫຼະ ໃນວັນທີ 24 ກັນຍາ 2016 ຫຼັງຖືກນາຍຈ້າງຊາວໄທບັງຄັບໃຫ້ເຮັດວຽກຢ່າງໜັກ ແລະ ທຳຮ້າຍຮ່າງກາຍຢູ່ເລື້ອຍ ເປັນເວລາດົນເຖິງ 5 ປີປາຍ ຢູ່ໃນສວນໝາກນາວ ແຂວງເພັດບູລີ ປະເທດໄທ. ເຖິງແມ່ນວ່າຄອບຄົວຊາວລາວກຸ່ມນີ້ຈະມີໃບອະນຸຍາດເຮັດວຽກຢູ່ໄທຢ່າງຖືກຕ້ອງຕາມກົດໝາຍແລ້ວກໍຕາມ. ທ່ານ ສະໝັກ ທັບທານີ ຜູ້ອຳນວຍການຝ່າຍປ້ອງກັນການຄ້າມະນຸດຂອງມູນນິທິເຄືອຂ່າຍສົ່ງເສີມຄຸນນະພາບຊີວິດແຮງງານຂ້າມຊາດ ຫຼື LPN ຜູ້ປະສານງານຊ່ວຍເຫຼືອຄົນລາວກຸ່ມນີ້ເວົ້າວ່າ ກໍສົງໄສ ເອະ ເປັນຫຍັງຄືມາໄດ້ຈັ່ງໃດນະຄັບ ກໍເລີຍຮູ້ວ່າແຮງງານຊື່ພີ່ສີມອນນະຄັບ ຊື່ສີມອນນະ ຄຸນປະເສີດເນີ້ຍ ລາວກໍເລີຍເລົ່າວ່າ ລາວເອງນີ້ເຂົ້າມາໃນປະເທດໄທ ແລ້ວກໍປະສົບບັນຫາກໍຄືຖືກນາຍຈ້າງບັງຄັບ ແລ້ວກໍທຳຮ້າຍຮ່າງກາຍ ແລ້ວກໍຖືກໃຫ້ລູກຊາຍນີ້ເຮັດງານນະຄັບ ແລ້ວກໍໄດ້ຖາມວ່າ ແລ້ວພີ່ເຂົ້າມາຈັ່ງໃດ ເຮັດງານຈັ່ງໃດ ແລ້ວກໍໄດ້ເລົ່າວ່າ ລາວນີ້ມີພາສປອດນະ ມີໜັງສືເດີນທາງ ແລ້ວກໍມີການໃບອະນຸຍາດທຳງານຢ່າງຖືກຕ້ອງຕາມກົດໝາຍນະຄັບ. ທ່ານກ່າວວ່າ ການຊ່ວຍເຫຼືອໄດ້ມີຂຶ້ນ ຍ້ອນວ່າເມື່ອວັນທີ 23 ກັນຍາ 2016 ໜຶ່ງໃນຜູ້ເຄາະຮ້າຍ ຄືທ້າວ ສີມອນ ອາຍຸ 37 ປີ ເຂົ້າມາຮ້ອງຂໍຄວາມຊ່ວຍເຫຼືອກັບທາງມູນນິທິ LPN ໃນສະພາບມີບາດແຜຕາມຕົນໂຕ ຍ້ອນຖືກນາຍຈ້າງທຳຮ້າຍຮ່າງກາຍ ແລະ ຕອນນີ້ຄອບຄົວຂອງຕົນ ອັນມີເມຍ, ພໍ່ແມ່, ລຸງປ້າ ແລະ ລູກສາມຄົນທີ່ອາຍຸບໍ່ຮອດ 18 ປີນັ້ນ ຖືກນາຍຈ້າງຈັບຂັງໄວ້, ບໍ່ຮູ້ວ່າເປັນຫຼືຕາຍ. ຕົນເປັນຄົນດຽວທີ່ໜີມາໄດ້, ຊຶ່ງກ່ອນໜ້ານີ້ນາຍຈ້າງກໍໃຊ້ປືນຂູ່ວ່າຈະຂ້າຖິ້ມໃຫ້ໝົດ. ໂດຍນາຍຈ້າງໄດ້ທຳຮ້າຍຮ່າງກາຍເຂົານະຄັບ ກໍເລີຍບອກວ່າຕອນເນີ້ຍ ຢາກໃຫ້ຂໍຄວາມຊ່ວຍເຫຼືອເລັ່ງດ່ວນທີ່ຄອບຄົວ. ເຂົ້າໄປເຂົາກໍຕີເມຍຜົມກ່ອນຄັບ ຕີເມຍແລ້ວກໍເຕະຜົມ ຜົມຂໍຮ້ອງຊີວິດເມຍໄວ້ ຂໍໄປເອົາ ການຊ່ວຍເຫຼືອໃນວັນນັ້ນ ເບື້ອງຕົ້ນ ຕຳຫຼວດ ແລະ ເຈົ້າໜ້າທີ່ LPN ໄດ້ບຸກເຂົ້າຊ່ວຍເຫຼືອຜູ້ເຄາະຮ້າຍຄົນລາວທັງໝົດ ພ້ອມທັງຈັບນາຍຈ້າງທັງສາມຄົນ ຄືທ້າວ ພູມິທັດ ອັດສະວະເດຊາທະນະລັດ, ນາງ ທັນຍະພອນ ທະນະບໍດີອະນັນໄຊ ແລະ ທ້າວ ປະເສີດ ກິນທິນ ພ້ອມອາວຸດປືນພາຍໃນບ້ານຂອງພວກເຂົາ. ເບື້ອງຕົ້ນທາງຕຳຫຼວດໄດ້ຕັ້ງຂໍ້ຫາສີ່ຂໍ້ ຄືທຳຮ້າຍຮ່າງກາຍ ແລະ ກັກຂັງໜ່ວງໜ່ຽວ, ຂໍ້ຫາຮ່ວມກັນຄ້າມະນຸດ, ບັງຄັບໃຊ້ແຮງງານເດັກອາຍຸຕ່ຳກວ່າ 17 ປີ ແລະ ສີ່ ໃຊ້ແຮງງານໂດຍບໍ່ໃຫ້ຄ່າແຮງທີ່ເປັນທຳ. ສ່ວນຊາວລາວຜູ້ເຄາະຮ້າຍທັງໝົດ ກໍໄດ້ຖືກນຳສົ່ງກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ໜ່ວຍງານຄວາມໝັ້ນຄົງຂອງມະນຸດ ໃຫ້ເປັນຜູ້ດູແລ ປິ່ນປົວຈິດໃຈ ແລະ ກໍໄດ້ໄປຢູ່ໃນສະຖານຄຸ້ມຄອງຜູ້ຕົກເປັນເຫຍື່ອການຄ້າມະນຸດ ບ້ານປະທຸມ ແຂວງປະທຸມທານີ. ຫຼັງການຊ່ວຍເຫຼືອ, ທ້າວ ສີມອນ ໃຫ້ສຳພາດຕໍ່ RFA ວ່າ ປືນນັ້ນແບບວ່າໄປເຮັດງານ ເພິ່ນຖືປະຈຳເລີຍ ເວລາເຮັດງານເຮັດຫຍັງຫັ້ນນະ ເວລາຕັດຫຍ້າຕັດຫຍັງ ເຂົາບໍ່ໃຫ້ພັກຜ່ອນເລີຍ ແບບວ່າລົງ 7 ໂມງເຊົ້າ ແບບວ່າ ບັດນີ້ອັນນັ້ນ 11 ໂມງເຂົາໃຫ້ພັກທີດຽວ ແບບວ່າເຮົາຢາກພັກນັ່ງ ເຂົາກໍບໍ່ໃຫ້ພັກເລີຍ ເຮົາກໍເວົ້າຫຍັງບໍ່ໄດ້ ກໍຢ້ານເຂົາ. ທີນີ້ເວລາທຳງານໄປຫັ້ນ ປົກກະຕິຫັ້ນທຳ 7 ໂມງ ເລີກ 5 ໂມງ ພໍຕອນເຢັນມາເຂົາກໍໃຫ້ໄປທຳ ຄັດມະນາວຕໍ່ອີກ ບາງວັນກໍຕີ 1 ບາງວັນກໍທ່ຽງຄືນ ແລ້ວແຕ່ ແຕ່ເຮົາບໍ່ໄປເຂົາກໍວ່າອີກ ກໍຮູ້ວ່າເຂົາໂກງ ແລ້ວກໍມັນໜີໄປໃສບໍ່ໄດ້ ຜົມກໍມີລູກແດ່. ກ່ຽວກັບກໍລະນີນີ້ ທ່ານ ສະໝັກ ກ່າວຕື່ມວ່າ ປັດຈຸບັນທາງການໄທໄດ້ສອບປາກຄຳທັງຜູ້ເສຍຫາຍ ແລະ ຝ່າຍນາຍຈ້າງທັງໝົດແລ້ວ, ແຕ່ທາງນາຍຈ້າງກໍຍັງໃຫ້ການປະຕິເສດທຸກຂໍ້ກ່າວຫາ ແລະ ຕາມຄຳເວົ້າຂອງເຈົ້າໜ້າທີ່ LPN ຄະດີດັ່ງກ່າວມີກຳນົດການຂຶ້ນສານໃນໄວໆນີ້. ແລະ ນີ້ຄືໜຶ່ງໃນຊະຕາກຳທີ່ໂຫດຮ້າຍທີ່ເກີດຂຶ້ນກັບຄົນລາວ ຊຶ່ງຈຳເປັນຕ້ອງອອກຈາກບ້ານເກີດໄປເຮັດວຽກຢູ່ປະເທດອື່ນ ຍ້ອນຄວາມທຸກຍາກບີບບັງຄັບ ແລະ ເປັນເລື່ອງລາວທີ່ສະທ້ອນໃຫ້ເຫັນວ່າ ເຖິງຈະມາແບບຖືກກົດໝາຍ ກໍບໍ່ມີຫຍັງຄ້ຳປະກັນຄວາມປອດໄພ, ຊຶ່ງກໍຍັງບໍ່ຮູ້ວ່າຈະມີຄົນລາວອີກຈັກຮ້ອຍຈັກພັນ ທີ່ຕ້ອງຕົກຢູ່ໃນຊະຕາກຳເຊັ່ນດຽວກັນນີ້ ແຕ່ບໍ່ຖືກຊ່ວຍເຫຼືອເທື່ອ. ມະນີຈັນ RFA ລາຍງານຈາກບາງກອກ.